ນ້ອງສາຍຟ້າໄດ້ນ້ອງໃໝ່ບໍ່ນີ້? ຮະ? ເຈົ້າຊິໄປໃສນີ້ ນ້ອງສາຍຟ້າ? ບໍ່ໄດ້ໄປໃສບໍ່? ຢູ່ນີ້ບໍ່? ໂດຍ. ເຈົ້ານອນຢູ່ໃສມື້ແລງນະ? ນອນຢູ່ນີ້. ນອນຢູ່ນອກນີ້ບໍ່? ໂດຍ. ໂອ້ ສະບາຍດີເດີເນາະ. ເປັນຈັ່ງໃດ ຄວາມຮູ້ສຶກຕື່ນເຕັ້ນບໍ່? ບໍ່ເຄີຍມີລູກຈັກເທື່ອບໍ່? ບໍ່. ພີ່ນ້ອງເອີຍ ຊ່ຳແມ່ມືໃໝ່ເລີຍເນາະ. ບໍ່ເຄີຍ ພີ່ນ້ອງ ບໍ່ເຄີຍ ແລ້ວກະຄັ້ງແລກເລີຍ. ເປັນຈັ່ງໃດຄວາມຮູ້ສຶກ? ຕື່ນເຕັ້ນບໍ່? ດີໃຈ. ດີໃຈ. ລືມຕາແລ້ວ. ລືມຕາແລ້ວ. ຕື່ນແລ້ວບາດນີ້ເຮີ້ຍ. ບໍ່ແຊນເວົ້າດັງ. ລືມຕາໄວ. ເວົ້າດັງແລ້ວບໍ່ຈັກດອກ ນີ້ໄດ້ຍິນແລ້ວບໍ່? ເດ້ ເບິ່ງເດ້ນີ້. ຍິ້ມນະແມ່ ຍິ້ມນະແມ່. ເຫັນບໍ່ ເຫັນບໍ່? ບໍ່ເອົາເງິນປະໄວ້ໃກ້ເພິ່ນກະຢ່າ ພີ່ນ້ອງເອີຍເນາະ ເດັກນ້ອຍໄດ້ເກີດ. ເອົາເດີ ເດີເນາະ ອັນນີ້ຜູກແຂນຫຼານນ້ອຍເນາະ ຢູ່ດີມີແຮງເດີເນາະ. ໃຫ້ລ້ຽງງ່າຍ ໃຫຍ່ໄວໆເດີ. ໄວ ຢູ່ດີມີແຮງ ພີ່ນ້ອງເອີຍ. ແຮງ. ບໍ່ໃສ່ພີ່ບໍ່? ບໍ່ໃສ່ຫຼັງລົດບໍ່? ມັນຈະຂັບງ່າຍໄດ໋ ມັນຈະຂັບງ່າຍຫວາ. ໂດຍ ໄດ້ບໍ່? ມັນບໍ່ຕົກບໍ່? ປະໄວ້ຫຼັງລົດຫັ້ນມັນກໍໄດ້ ດຽວມາຮອດເຮືອນຈັ່ງເອົາລົງ. ລືມຫຍັງລະກີ້ນີ້? ໂອ້ຍ ໄປໆ ພີ່ນ້ອງເອີຍ ຕາມພໍ່ຊ່າງເພິ່ນໄປເລີຍເນາະ. ຈັ່ງຂັບລົດງ່າຍແດ່. ໂອ້ຍ ລົດຫຼາຍແທ້ນີ້. ໄປພີ່ນ້ອງເອີຍ ດຽວຊິໄປອັນ ໄປຫຍັງນາ ໄປເບິ່ງເນາະ ອາດຊິວ່າໄດ້ກໍໄດ້. ສະບາຍດີເດີພີ່ນ້ອງເດີເນາະ ສະບາຍດີ. ໄປເບິ່ງລູກພໍ່ຊ່າງກ່ອນເນາະ. ໂດຍ ໄປເບິ່ງລູກພໍ່ຊ່າງກ່ອນ ເພິ່ນໄດ້ລູກໃໝ່ ພີ່ນ້ອງເອີຍ ເປັນຈັ່ງໃດ ໜ້າຕາເປັນຈັ່ງໃດເນາະ. ຜູ້ຫຼັງປິ່ນລຸ່ມໆ ບໍ່ຈັກ ວ່າແລ້ວເນາະ ຊ່າງເວົ້າແທ້ນີ້ເນາະ. ໄປຜູ້ຫຼັງປິ່ນກະເທິງ. ໂອ້ຍ ຊ່າງເວົ້າດີວ່າຊິດີເດ້ ເວົ້າຫຍອກກັນຊິເດ້. ພີ່ນ້ອງເອີຍ ເມືອກ່ອນ ໄປເບິ່ງລູກເພິ່ນກ່ອນ ໄປຜູກແຂນເພິ່ນກ່ອນ ພີ່ນ້ອງເອີຍເນາະ. ເພິ່ນໄດ້ຍິນວ່າເພິ່ນຮັບມາມື້ນີ້ເລີຍໄດ໋ ມື້ນີ້ເລີຍ ພີ່ນ້ອງເອີຍ ສົດໆ ຮ້ອນໆ ເລີຍ. ແຕ່ວ່າບ່າວແສນຂຶ້ນມາ ບໍ່ໄດ້ຮູ້ເລີຍ ພີ່ນ້ອງເອີຍເນາະ. ບໍ່ແມ່ນວ່າເວົ້າເອົາ ບໍ່ໄດ້ຮູ້ອີ່ຫຼີວ່າ ອັນ ເພິ່ນໄປຮັບ ໄປອັນຜູກແຂນຮັບລູກມາເປັນລູກບຸນທຳມາລ້ຽງຊີ້ນະ ບໍ່ຮູ້ອີ່ຫຼີ ພີ່ນ້ອງເອີຍເນາະ ບໍ່ຮູ້ອີ່ຫຼີໂຕນີ້ນະ. ມາແລ້ວຖ່າຍຕາມທາງອັນບ່າວບີ້ເພິ່ນນີ້ແຫຼະເນາະ ເພິ່ນກໍບອກວ່າເພິ່ນມີຂ່າວດີຂ່າວໃຫຍ່ໄດ໋ມື້ນີ້ວ່າຊັ້ນເນາະ. ຂ່າວຫຍັງບາດນີ້ໂຕວະ ນຶກວ່າຕອນແລກນະວ່າລາວຊິເວົ້າວ່າເລື່ອງເຮືອນເລື່ອງຫຍັງພຸ້ນໃດ໋. ເພາະວ່າເຮືອນລາວກໍຍັງບໍ່ທັນໄດ້ກໍ່ ເຮືອນລາວກໍຍັງບໍ່ທັນໄດ້ກໍ່ອອກແລ້ວນະ ພີ່ນ້ອງ ຄິດວ່າແນວນັ້ນວ່າຊັ້ນນະ. ແລ້ວວ່າຊ່າງມີລູກວ່າຊັ້ນ ອ້າວ ພີ່ນ້ອງເອີຍເນາະ. ກໍເລີຍຍັງງົງອີກບາດນີ້ວ່າ ເອົ້າ ລາວເມຍລາວໄປທ້ອງຕອນໃດວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ແລ້ວກໍພໍຮູ້ທີ່ໄປທີ່ມາກໍຮູ້ ຄິດວ່າ ເອົ້າ ຄືທ້ອງຍັງດີໆຢູ່ຕອນນັ້ນວ່າ ຄິດວ່າທ້ອງນ້ອຍໃຫຍ່ບໍ່ ວ່ານັ້ນແຫຼະວ່ານະ. ກໍຄືບ້ານນ້ອງສາຍຟ້າຄືນັ້ນເນາະ. ເອົ້າ ບໍ່ຮູ້ເລີຍນະວ່າຊີ້ເນາະ. ແມ່ນ ເຮົາບໍ່ຮູ້ເດ້ພີ່ນ້ອງເອີຍ. ບ້ານຫຍັງເກາະ? ບໍ່ແຊງກໍໄດ້ ຕາມຫຼັງລາວໄປ. ບໍ່ ລາວວ່າຢູ່ໃກ້ໆນີ້ນະ ລາວວ່າ. ນີ້ຕົວໜ້ານີ້ ຊິຮອດໃດ ມັນມີອັນໂຮງໝໍນ້ອຍຢູ່ຂວາມື. ຮູ້ເດ້ໂຮງໝໍນະ. ເຮືອນລາວນີ້ຢູ່ຊ້າຍມື ເຮືອນລາວນະ. ໂຮງໝໍຕິ. ເຊ ດຽວໄປເຫັນນະ ຫຼັງຄານະ. ນີ້ບໍ່ ຫຼັງຄາສີຂາວນີ້ບໍ່? ແຕ່ວ່າບໍ່ມີຖົວຊ້ຳດອກ ຫຼັງເຮືອນກໍໄດ້. ເຮືອນຫຼັງໃດເດ້ບາດນີ້? ເຈົ້າໝ່ອງເຮົາຈອດຂີ່ລົດຈັກເນາະ. ພຸ້ນ ແຖວໃກ້ອັນ ແຕ່ວ່າເຂົ້າໄປໃນພຸ້ນບໍ່ຈັກເນາະ. ສຸກສາລາຕິ. ສຸກສາລາບໍ່? ຂ້ອຍບໍ່ໄດ້ເຄີຍເຫັນເດ້. ນີ້ສຸກສາລາ ສຸກສາລາຢູ່ຂວາມືນະ ວ່າຊິ ໃຊ່ ແຕ່ເຮືອນລາວນີ້ຢູ່ຊ້າຍມືພີ້. ເອັກ ຮ້ານຄ້ານະ ຕົງຂ້າມກັນເລີຍບໍ່ຈັກຮ້ານຄ້າ. ນີ້ມັນຢູ່ຊ້າຍມືບໍ່ລະຫວ່າງ ນີ້ເບິ່ງ ນີ້ບໍ່ ຊົງສຸລານະ. ໂອ້ຍເນາະ ນ້ອຍນີ້ ຫຼັງນ້ອຍນີ້ ບໍ່ແມ່ນວິດອັນກົກສົງສາຕົວພຸ້ນນັ້ນນະ. ໂອ້ໂຫ ພໍ່ຊ່າງ ເດີ ພໍ່ຊ່າງເອີຍ ເນາະ ຕົກໃຈເດ້ນີ້ກໍໄດ້ເນາະ ໃສ່ກົກມາໂດນ ເອີ ຕິ. ໂອ້ ເພິ່ນບ້ານກ້າເລີຍນະ ນີ້ ຮອດຍາມນາແລ້ວບໍ່ນີ້? ຮອດໄດ້. ໂອ້ຍ ຍາມນາ ບ້ານກ້າເລີຍເນາະນະ. ຄະນາລາວຂາດເປັນຕຸຍບໍ່ ຜົມເດ້. ໂອ້ ບໍ່ ປີນີ້ຕັ້ງແຮກແຕ່ຫົວປີດຽວເດ້ ຍັງບໍ່ທັນໄດ້ເຮັດຫຍັງ ຄະນາຂາດເປັນຕຸຍເດ້ ພວກນີ້ເນາະ. ໂອ້ໂຕ ລ້ຽວຊ້າຍເດ້. ມີໂຮງໝໍນ້ອຍຢູ່ນີ້ ນີ້ບໍ່ຈັກນີ້ເນຍ. ເອີ ເອີ ຄລີນິກເບິ່ງ ພີ່ນ້ອງເອີຍເນາະ. ເອີ ນີ້ ໆ ໜ້າຂາດເປັນຕຸຍເລີຍ. ນີ້ເຮືອນແມ່ເຖົ້າລາວ ເຮືອນແມ່ເຖົ້າ ເຮືອນແມ່ເຖົ້າ. ອໍ ໂທ້ ປຶບປັບປຸບ ຮອດແລ້ວ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາຮອດແລ້ວເນາະ. ໂອ້ ອັນນີ້ເຄື່ອງ ໂດຍ ອ້າຍ ສະບາຍດີ. ເຄື່ອງຜ້າອົງຜ້າອ້ອມບໍ່? ມຸ້ງ ໂອ້ ພັນປອກພັນເພີດເນາະ. ມາຮອດແລ້ວ ມາຮອດແລ້ວ ພີ່ນ້ອງເອີຍເນາະ. ໂດຍ ດຽວໃຫ້ທາງອ້າຍເພິ່ນເອົາເຂົ້າໄປໄວ້ກ່ອນ. ໂດຍ ເອົາ ສັກໜ້ອຍເຂົ້າໄປເດີ. ສະບາຍດີ ບ່າວຈິດ. ຕື່ນເຊົ້າບໍ່ເຊົ້ານີ້? ຕື່ນເຊົ້າບໍ່ວະ? ເຊົ້າ ເມຍຊວນໄປຫາໜໍ່ໄມ້. ໂອ້ ໄດ້ບໍ່ລະ? ໄດ້ຢູ່ບໍ່? ໄດ້ຢູ່ ໜໍ່ໄມ້ໄດ້ມ່ວງພ້ອມ. ດີແລ້ວ ໄດ້ມາຢູ່ເນາະ. ເຊົ້າໄດ້ມາເລີຍ ກໍນອນຢູ່ ກໍນອນວິນດີ. ຈະໄດ້ ຂ້ອຍຈັ່ງວ່າຈະໃຫ້ວ່າເຊີນເຂົ້າເລີຍມື້ນີ້. ເອີ ເອົາ ກໍມື້ນີ້ກໍເອົາມາ ມາຢູ່ແລ້ວ ເພາະລາວກໍມີວຽກລາວຢູ່ເນາະມື້ນີ້ ແກ່ເຂົ້າເດ້ ສອງສອບ. ພໍດີເລີຍເນາະ. ເອີ ໄປເອົາ ໄປປ່ຽນກັນຫັ້ນແຫຼະເນາະ. ປ່ຽນກັນ ປ່ຽນກັນ. ປີນີ້ເນາະ ປີໜ້າບໍ່? ປີນີ້ເນາະ ເປັນຫຍັງ? ປີນີ້ເນາະ ເປັນຫຍັງ? ໄປພີ່ນ້ອງ ດຽວເຮົາຈັ່ງເຂົ້າໄປຢ້ຽມຢາມລູກຂອງທາງພໍ່ຊ່າງເນາະ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ສະບາຍດີນ້ອງສາຍຟ້າ. ຮະ ໂອ້ ກັບແລ້ວ. ໂດຍ ໂດຍ ໂອເຄ ໂອເຄ ຂອບໃຈຫຼາຍໆ ບ່າວໄລ. ໂດຍ ຈັກໜ້ອຍກໍກັບແລ້ວຂອງຂ້ອຍກະ. ໂດຍ ໂດຍ ເດີນທາງປອດໄພ. ເອີ ພີ່ນ້ອງເອີຍ ທາງບ່າວໄລເພິ່ນຈະກັບແລ້ວເນາະ. ປ້າ ນ້ອງສາຍຟ້າ ນ້ອງສາຍຟ້າໄດ້ນ້ອງໃໝ່ບໍ່ນີ້? ຮະ ເຈົ້າຊິໄປໃສນີ້ ນ້ອງສາຍຟ້າ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສບໍ່? ຢູ່ນີ້ບໍ່? ໂດຍ. ເຈົ້ານອນຢູ່ໃສມື້ແລງນະ? ນອນຢູ່ນີ້. ນອນຢູ່ນຳນ້ອງນີ້ບໍ່? ໂດຍ. ໂອ້ ເອົາ ໃຜຢູ່ເຮືອນນະ? ທະວີ. ຮະ? ທະວີ. ທະວີ. ໂດຍ. ໂອ້ ພີ່ນ້ອງເອີຍ ນ້ອງນ້ອຍເພິ່ນເນາະ. ໃສບາດນີ້ຄືມືດແທ້? ນີ້ພີ່ນ້ອງເອີຍເນາະ. ໂອ້ ນອນຄັກແທ້ເນາະ. ນອນຄັກອີ່ຫຼີນີ້. ໂອ້ຍ ພີ່ນ້ອງເອີຍ ຊື່ວ່າແນວໃດກ່ອນນີ້? ຮະ? ບໍ່ຮູ້. ເອີ ຍັງບໍ່ຮູ້ຊື່ຊ້ຳ ຍັງບໍ່ຮູ້ຊື່ນ້ອງຊ້ຳ ພີ່ນ້ອງເອີຍ. ເອີ ໂທ້ ອາກາດກໍຮ້ອນຊ້ຳ ພີ່ນ້ອງເອີຍ. ໃສແມ່ເພິ່ນໄປໃສຊະ? ມັນກໍບໍ່ຮູ້ນຳ. ເອີ ຍັງຢູ່ໃນ ຢູ່ໃນບໍ່? ເດ ມາແລ້ວ. ໂທ້ ຄືຮ້ອນແທ້ອັນນີ້ ພີ່ນ້ອງເອີຍເນາະ. ໜັກເລີຍ. ໂອ້ ພີ່ນ້ອງເອີຍ ເອົາເບິ່ງບາດນີ້ເນາະ. ເອີ ມີຂວດນ້ຳ ມີຂວດນົມແລ້ວເດ້ບາດນີ້ເນາະ. ເກົ່າແລ້ວບາດ. ເອີ ພີ່ນ້ອງເອີຍ ສະບາຍດີເພິ່ນແດ່. ເອີ ສະບາຍດີເດີເນາະ. ເປັນຈັ່ງໃດ ຄວາມຮູ້ສຶກຕື່ນເຕັ້ນບໍ່? ເອີ ບໍ່ເຄີຍມີລູກຈັກເທື່ອບໍ່? ບໍ່. ພີ່ນ້ອງເອີຍ ຊ່ຳແມ່ມືໃໝ່ເລີຍເນາະ. ເອີ ບໍ່ເຄີຍ ພີ່ນ້ອງ ບໍ່ເຄີຍ ແລ້ວກະຄັ້ງແລກເລີຍ. ເອີ ເປັນຈັ່ງໃດຄວາມຮູ້ສຶກ? ຕື່ນເຕັ້ນບໍ່? ດີໃຈ. ເອີ ຕື່ນເຕັ້ນ ຕື່ນເຕັ້ນເພິ່ນນະ ພີ່ນ້ອງເອີຍເນາະ. ຊ່ຳນີ້ເພິ່ນກະ ຕອນນີ້ນະໄດ້ຈັກ ນັ້ນແລ້ວນີ້. ມື້ທີແປດ. ມື້ທີແປດບໍ່? ແມ່ນ ວັນເສົາ. ໂອ້. ມື້ນີ້ຮອດຂວບວັນທິດ ເປັນມື້ທີແປດ ເຈັດ ແປດ. ເຈັດ ແປດ ເກົ້າ. ໂອ້. ມື້ໃດກໍວັນເສົາ ເສົາ ທິດ ຈັນ ຄານ ພຸດ ພະຫັດ ສຸກ ເສົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ມື້ນີ້. ໂອ້ ພໍດີ ພໍດີມື້ທີແປດມື້ນີ້ເນາະ. ໂອ້ ມື້ທີແປດມື້ນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເພິ່ນກໍບໍ່ເຄີຍ ເພິ່ນກໍໄດ້ເນາະ. ເອົາ ມີແຕ່ຄອຍເບິ່ງຄອຍແຍງໄປຫັ້ນແຫຼະເນາະ. ຄອຍນັ້ນໄປພີ່ນ້ອງເອີຍ ເບິ່ງເພິ່ນນັ້ນແຫຼະ. ນ້ຳໃສ່ມັນຈັ່ງຕົກໃຈ. ແຕ່ວ່າອາກາດຮ້ອນຊ້ຳເນາະ ເພິ່ນບໍ່ນັ້ນບໍ່ເນາະ. ແຕ່ພັດລົມເດ້ ບໍ່ໄດ້ມີບໍ່? ບໍ່ໄດ້ມີພັດລົມບໍ່ຢູ່ນອນ? ມີຢູ່. ນອນຫັ້ນ ເພາະວ່າບໍ່ໄດ້ເປີດພັດລົມ. ເພິ່ນນີ້ເພິ່ນກະ ຕາໄດ້ ຈັກຮ້ອນນະບໍ່ນີ້ເນາະ. ເພິ່ນຈັກຮ້ອນລະບໍ່ນີ້ຫວາ. ເອີຍ ພີ່ນ້ອງເອີຍນະ. ດີໂດ. ໜ້າຕາກະຈັກຊິວ່າແນວໃດພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີ. ຂະໜາດວ່າຍັງຄືເລີຍເດ້ນີ້ໄດ໋. ຄືພໍ່ຊ່າງເນາະ. ຄືແມ່ເລີຍໄດ໋. ເບິ່ງ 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 ເບິ່ງ. ໂອ້ ໜ້າທັງດັງຄົມແທ້. ໜ້າທັງດັງຄົມບໍ່? ດີໃຈ. ໄດ້ຈັກມື້ແລ້ວນີ້? ແປດມື້. ແປດມື້. ຮູ້ຈັກຢູ່ບໍ່ຊື່ລູກຊາຍນະ? ໂອ້ ຮະ? ໂອ້ ຊື່ວ່າຈັ່ງໃດເອື້ອຍ? ລັກກີ້. ລັກກີ້. ໂອ້ ບ່າວລັກກີ້. ລັກກີ້ ຊື່ງາມຢູ່ເດ້ນີ້ພີ່ນ້ອງເນາະ ບ່າວລັກກີ້ນີ້. ຊື່ດຽວກັບທາງລູກວັດສະດີ. ຮະ? ຊື່ດຽວກັນ. ເອົ້າ ແມ່ນຊະບໍ່? ແມ່ນໆ. ລັກກີ້ຄືກັນລູກເພິ່ນກະ. ຂ້ອຍຈື່ແຕ່ວ່າອີ່ຫຍັງເກາະ ຄຸ້ນບໍ່? ທະນະດົນ. ທະນະດົນ ທະນະດົນ. ເຮີ້ຍ ກໍພໍ່ລູກອ່ອນຄືກັນເດ້ ພໍ່ລູກອ່ອນເດ້ນີ້ນະ. ຫາກຊ່ຳນີ້ກໍບໍ່ນັ້ນ ລາວສ່ວນຫຼາຍເພິ່ນກໍນອນເນາະ. ແມ່ນ ຊ່ວງນີ້ຊິນອນຢ່າງດຽວ. ເປັນກາງຄ່ຳກາງຄືນເດ້ ຈ້ະ ລູກເຈົ້າເປັນຈັ່ງໃດ? ກະຊິມີໃຫ້ຊ່ວງທ້ອງອືດທ້ອງຫຍັງ ເພິ່ນກໍໃຫ້ຢູ່. ເພິ່ນບໍ່ມ່ວນກະໂຕ. ຊ່ວງນ້ອຍໆຊ່ຳນີ້ກໍມີແຕ່ລະວັງເລື່ອງທ້ອງອືດເນາະ. ບັ້ນໄຟ ສ່ວນຫຼາຍນະ ໂຕນັ້ນບໍ່ໃຫ້ຂາດພີ່ນ້ອງເອີຍ. ມະຫາຫິນ ບໍ່ ມະຫາຫິນ ອານົນບໍ່ລົງ ທາບໍ່ລົງ. ມື້ຄືນນີ້ທ້ອງອືດ ໄຫ້ໝົດຄືນ ກໍເລີຍເອົາມາຫິງທາ. ສ່ວນຫຼາຍກໍຈະເປັນນ້ຳນົມບາງເທື່ອກໍ ແລ້ວກໍໃສ່ຫຍ້ຳ. ເພາະວ່າກິນນົມເຮົານີ້ແຮງຜິດໄວເດ້. ນົມແມ່ນີ້ ເຮົາກິນຜິດກໍແມ່ນ ໄປກິນກໍແມ່ນນັ້ນເດ້ ແຕ່ເກົ່າ. ເຮົາກິນແນວຜິດ. ເຮີ້ຍ ຕາແລ້ວ. ຕາແລ້ວ. ຕື່ນແລ້ວບາດນີ້ເຮີ້ຍ. ບໍ່ແຊນບໍ່ດັງ. ຕາໄວ. ເວົ້າດັງແລ້ວບໍ່ຈັກດອກນີ້ ໄດ້ຍິນແລ້ວບໍ່? ເດ້ ເບິ່ງເດ້ນີ້. ຍິ້ມນະແມ່ ຍິ້ມນະແມ່. ເຫັນບໍ່ ເຫັນບໍ່? ຮະ ໂອ້ ພີ່ນ້ອງເອີຍ. ເພິ່ນກໍຊິເຫັນປະມານຊ່ວງຊ່ຳນີ້ແຫຼະ. ຂອງບໍ່ເຫັນບໍ່ຫຼາຍ ເຫັນພໍລາງໆນີ້ເດ້. ໂອ້ຍ ສະບາຍດີນ້ອງເດທ່າ. ເດ້ບໍ່ນ້ອງນະ? ພາມາເບິ່ງ ມາເບິ່ງນ້ອງ ພີ່ນ້ອງເອີຍ. ຕ້ອນຮັບແຂກຄັກແທ້ນີ້ເນາະ ຕ້ອນຮັບແຂກຄັກອີ່ຫຼີນີ້. ດີໃຈນຳພໍ່ຊ່າງເພິ່ນແຫຼະ ພີ່ນ້ອງເອີຍເນາະ. ດີໃຈເດ້ເນາະ ຜູ້ເປັນພໍ່ເນາະ. ພໍ່ລູກອ່ອນເດີເນາະ. ພໍ່ກໍລູກອ່ອນແລ້ວ ບາດນີ້ເນາະ. ໂດຍ. ຍິ້ມເປີຍໆ ຍິ້ມຈົນຂ້ຽວຈົນແຫ້ງເນາະ. ລາວດີໃຈເດ້ ຄັ້ງແລກເດ້ນີ້ນະ. ເປັນໄງເອື້ອຍ ເປັນແມ່ຄັ້ງແລກ ຈັກບໍ່? ແມ່ນບໍ່? ຄັ້ງແລກບໍ່? ຍັງເຮັດໂຕບໍ່ຖືກ ລາວຈັກຊິເຮັດໄດ້ໃດວ່າຊັ້ນນະ. ໃໝ່ໆເດ້ເນາະ. ໃໝ່ໆແລ້ວ ຍັງ ໂອ້ ຜິວພັນແບບດຽວກັບພໍ່ເລີຍ ກັບແມ່ເລີຍ. ລູກພໍ່ລູກແມ່ເນາະ. ດຽວກັນເລີຍເນາະ. ລູກພໍ່ລູກແມ່. ໂອ້ ເອົາ ຢູ່ນີ້ເຢັນເນາະ ເຢັນເດ້. ມັນເຢັນ ໂລ່ງ ໂລ່ງ ຄັບ ລົມພັດມານີ້ເດ້. ນັ້ນແຫຼະ ພີ່ນ້ອງເອີຍ. ເຂົ້າ ເຫັນແລ້ວ ຈຳໄດ້ກໍໄດ້. ມີຈັກຊື່ ຊື່ ເກັ່ງເນາະ. ຄືສອງຊື່ບໍ່? ສຸລິນ ສອງຊື່. ຊື່ບອຍ. ບອຍ. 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 ຊື່ຈິງຊື່ລັກກີ້ເນາະ. ລັກກີ້. ຊື່ຫຼິ້ນຊື່ບອຍ. ບອຍ ບອຍແປວ່າຜູ້ຊາຍ. ຄັບບອຍ. ຄັບບອຍ. ພີ່ນ້ອງເນາະ ມາເປັນລູກເປັນເຕົ້າແລ້ວກະດີໃຈແລ້ວບາດນີ້ເນາະ. ລ້ຽງງ່າຍໃຫຍ່ໄວໆແລ້ວບາດນີ້. ສຸຂະພາບແຂງແຮງ ຢູ່ດີມີແຮງບາດນີ້. ມີແຕ່ໂຊກແຕ່ລາບ ຢູ່ດີມີແຮງ. ແລ້ວກະຜູ້ເປັນພໍ່ກໍຄືແລ່ນໃຕ້ແລ່ນເໜືອຢູ່ນະ. ໂອ້ຍເນາະ ຈົນຊິບໍ່ໄດ້ພັກຜ່ອນໄດ໋ນີ້. ບໍ່ຫຼັບບໍ່ໄດ້ນອນລາວກໍໄດ້. ເບິ່ງຄືຄົນບໍ່ໄດ້ນອນບໍ່ຊ່າງມື້ນີ້ ເບິ່ງຄືຕື່ນເຕັ້ນບໍ່ຈັກ ຈົນບໍ່ໄດ້ຢູ່. ນອນແລ້ວ. ໂອ້ຍ ພີ່ນ້ອງເອີຍ. ເອົາລູກມາແຕ່ລູກກໍເຮັດຫັ້ນເຮັດນີ້. ໄປແຕ່ເຊົ້າພຸ້ນບໍ່? ກະປະມານ 8 ໂມງ 9 ໂມງ. ປະມານ 8 ໂມງ 9 ໂມງ. ເອື້ອຍນ້ອງມາຫຼາຍຄົນເດ້ ໃຜກໍຈະໄປ. ອໍ ອັນນີ້ຄືແບບ ອັນພີ່ນ້ອງເພິ່ນເມືອເບິດແລ້ວນີ້ເນາະ ແຕ່ກະປົກກະຕິກະເຕັມຢູ່ເດ້ຄົນເນາະ. ແມ່ນ ໆ. ອັນນີ້ເພິ່ນຮັບຮຽບຮ້ອຍແລ້ວ ຮັບແນວເພິ່ນຮັບຮຽບຮ້ອຍແລ້ວເນາະ. ແມ່ນ ເພິ່ນພີ່ນ້ອງ ຍາດຕິພີ່ນ້ອງແບບວ່າມາຮັບນຳບໍ່ໄດ້ກັນເນາະ. ແລງພຸ້ນແຫຼະ ເພິ່ນມາ 50,000 ໄດ້ກິນ ໝື່ນຕາແລ້ວກິນ. ໂອ້ ພີ່ນ້ອງເອີຍເນາະ ຖືວ່າມີບຸນວາສະໜາເດ້ເພິ່ນນີ້ກະພີ່ນ້ອງເອີຍເນາະ. ກ້ຽງເນາະ. ກ້ຽງກ້ອຍເນາະ. ຈັກໂລກ່ອນນີ້? ບໍ່ໄດ້ເຂົ້າໄປຕິດ ບໍ່ໄດ້ເຂົ້າໄປກວດ ເພິ່ນບໍ່ໄດ້ເປັນຫຍັງ ປະທຳມະຊາດເລີຍເດ້. ຄອດກໍຄອດທຳມະຊາດເລີຍ. ແມ່ນ ບໍ່ໄດ້ ອໍ ບໍ່ໄດ້ ບໍ່ໄດ້ໄປ ໂຮງໝໍ ໂຮງໝໍ ໂຮງໝໍເລີຍ. ໂອ້ ໄດ້ແບບບ້ານໆເຮົາເລີຍ. ໄດ້ຢູ່ກາງປ່າເລີຍ. ໝໍຕຳແຍແລ້ວເນາະ ວ່າຊັ້ນເນາະ. ບໍ່ແມ່ນປ່າເນາະ. ໝໍຕຳແຍ ຢູ່ເຮືອນ ຢູ່ເຮືອນເພິ່ນເນາະ. ໄດ້ແບບໝໍຕຳແຍແລ້ວເນາະ ແບບບ້ານໆເດ້. ປະມານ 2 ໂລປາຍເນາະ 2 ໂລ 9 ນີ້. ປະມານນັ້ນແຫຼະ ເດັກນ້ອຍ 2 ໂລ 9 ເດັກນ້ອຍ. ໃຫ້ກັບລູກ 2 ໂລ 9 2 ໂລ 6. ຊາຍ ພີ່ນ້ອງເນາະ ໄດ້ລູກຊາຍບາດນີ້. ນົມຫຍັງເບິດແລ້ວກໍຊື່ວ່ານັ້ນ. ນົມເດັກ ນີ້ບໍ່? ອັນນີ້ເພິ່ນເພິດບໍ່ນີ້? ເພິ່ນເພິດ ອັນນີ້ພີ່ນ້ອງເນາະ ເພິ່ນເພິດເດັກນ້ອຍແລກເກີດເນາະ. ແລກເກີດບໍ່? ແລກເກີດ. ມາເນາະ ອ້ອມແລ້ວ. ສະບາຍດີ. ແລ້ວລູກເຈົ້າກໍໃສ່ເພິ່ນເພິດແລ້ວບໍ່? ຮະ? ຫຼືວ່າຍັງຢູ່ບໍ່? ໃສ່ຄືກັນ. ໃສ່ແລ້ວ. ຄືນແລ້ວບໍ່? ຝົນຕົກກໍໃສ່ຢູ່. ຄືນ. ເພາະວ່າສະບືຫຼຸດຢູ່ເດ້ ແຕ່ຕອນທຳເປັນສະບືກໍໄດ້ຫຼຸດ ບໍ່ໃສ່. ນົມອັນນີ້ເນາະ. ດູ ບໍ່ແຊນ ແລກເກີດບໍ່ ເຮົາກໍວ່າ. ໂອ້ ມັນມີຫຼາຍຍີ່ຫໍ້. ຂ້ອຍກໍບໍ່ອ່ານກໍບໍ່ຈັກ ເພາະວ່າລູກຊາຍຂ້ອຍນະ ບໍ່ໄດ້ ຍັງບໍ່ທັນໄດ້ກິນນົມໄປຊີ້ເດ້. ແມ່ນບໍ່? ກິນນົມແມ່ເດ້ ກິນນົມແມ່ໄດ້ປີປາຍ ບໍ່ຄື 2 ປີ ແລ້ວກໍອອກເລີຍ. ດີ ໂອ້ ດີ ດີມໍບໍ່? ອັນນີ້ຄືແບບ ໃຊ້ດີ ຂອງດີເລີຍບໍ່? ດີ ດີ ໂອ້ຍ ຄືເວົ້າຍາກແທ້ເນາະ ຊື່ນີ້ເນາະ. ພາສາອັງກິດເດ້. ສັ່ງແຮງໄກ ດີ ເອເຊບໍ່? ບໍ່ແມ່ນ SA. ໂອ້ຍ ໂອ້ຍ ບໍ່ ເມື່ອຍເດ້ ເຂົ້າໃຈແລ້ວດອກນີ້ເນາະ FC ເພິ່ນອ່ານ ອ່ານກໍບໍ່ເປັນບາດນີ້. ອັນນີ້ ບໍ່ ຄືເຮົານະ ຄືບໍ່ແຊນນີ້ກໍເລີຍມີລູກຢູ່ ແຕ່ວ່າບໍ່ໄດ້ໃຫ້ໄປກິນນົມແມ່ຊີ້ເດ້ ກໍເລີຍເຮົາກໍບໍ່ຮູ້ ເຄີຍຊື້. ແມ່ນ ບ່າວນິວຊື້ມາຝາກໄດ້ຫັ້ນ ເພິ່ນເບິ່ງຄລິບວ່າເອົາລູກມາແລ້ວກໍບ່າວນິວຊື້ນົມມາຝາກເລີຍ. ໂອ້ ແລກເກີດເລີຍແມ່ນບໍ່? ແມ່ນ ໆ. ຮູ້ຈັກເນາະ ຮູ້ຈັກນຳຕົວນີ້ພີ່ນ້ອງ. 25 ໄຂມັນຫຍັງກໍມາກ ຈັກເນາະ. ດູແລ້ວວ່າແຊນ ດູເດັກບໍ່ຈັກ ດູເດັກບໍ່? ໄວແລກ ໄວແລກ ໄວແລກເກີດ ໜຶ່ງ. ບໍ່ເວົ້າດອກພີ່ນ້ອງເອີຍ ເວົ້າຍາກເນາະ ເປັນບໍ່ເປັນ. ບໍ່ເວົ້າກໍຢ່າເນາະ. ບໍ່ເວົ້າກໍຢ່າ. ມີແຕ່ວ່ານົມແບບຊີ້ເພິ່ນກິນເນາະ. ແມ່ນໆ. ມີແຕ່ນົມແບບນີ້ພີ່ນ້ອງເນາະ ເພິ່ນກິນແບບນີ້ ບໍ່ໄດ້ກໍຊິອັບເກຣດໄປຕາມມັນເດືອນອີກໄດ໋ ບັດນີ້ໄດ໋. ແມ່ນໆ. ບໍ່ວ່າໄດ້ກິນນົມແບບເກົ່າຕະຫຼອດ ໄດ໋. ເຮົາໄປຊື້ເຂົາກໍຖາມວ່າຈັກເດືອນລູກ. ນັ້ນນີ້ ແມ່ນ ເອົາ ເອົາເກຣດ ເອົາເກຣດໄປແຕ່ລະເດືອນນະ. ແມ່ນ ເຮົາກໍສ່ຳແພດຜູ້ໜຶ່ງເດ້ ມັນແນະນຳຄັກເທົ່າໃດ. ວິທີໃຫ້ກິນອັນນັ້ນອັນນີ້ເນາະ ວິທີຊົງ ພີ່ນ້ອງເອີຍ. ຈັກອອນ ຈັກອອນແດ່ເນາະ. ຫາກໍມາມື້ນີ້ເນາະ. ແມ່ນ. ຫາມາມື້ນີ້ແຫຼະ ສະແດງວ່າລໍເບິ່ງກາງຄືນມື້ນີ້ເນາະ ແມ່ນ ວ່າເພິ່ນຊິເປັນຈັ່ງໃດເນາະ. ແມ່ນ. ຜ້າອຸ້ມຜ້າອ້ອມກໍມີແລ້ວວ່າ ມີແລ້ວເນາະ. ພໍດີຊຸດໜຶ່ງ ບໍ່ໄລ່ໄປຊື້. ມີຊຸດໜຶ່ງ ແຕ່ວ່າຍັງບໍ່ທັນໄດ້ມີພຽງພໍທີ່ວ່າເນາະ ແມ່ນ ເອົາໃຊ້ເນາະ. ແມ່ນ. ຫາກສ່ວນຫຼາຍ ແຕ່ວ່າສ່ວນຫຼາຍກໍ ແຕ່ວ່າຜ້າອ້ອມນີ້ຕອນນັ້ນບໍ່ແຊນຍັງບໍ່ທັນ ຄືວ່າໄດ້ກໍອີງຕາມເບິ່ງຄົນເນາະ. ແມ່ນບໍ່? ມີແຕ່ໃຊ້ອັນຜ້ານີ້ກ່ອນ ຜ້າອ້ອມກ່ອນ. ຜ້າອ້ອມ ແລ້ວຖ້າອັນ ເຮົາໃສ່ຕົວນີ້ຫຼາຍກໍ ຍັງນ້ອຍເດ້. ແມ່ນ. ເພາະວ່າເຮົາຕ້ອງໃສ່ຜ້າອ້ອມມັດ ມັດນັ້ນເອົາ ແລ້ວເວລາເພິ່ນຖາມກໍເອົາໄປຊັກຫັ້ນນະ. ໂອ້ ຊັກຕະຫຼອດບໍ່ແຊນນະ. ຊັກຜ້າອ້ອມລູກ. ເອົາຊັກຜ້າອ້ອມ ຍາມເຊົ້າມານີ້ ຕື່ນແຕ່ເຊົ້າ. ແມ່ນ ແຕ່ຕອນເຊົ້າອະຕ້ອງໄດ້ມາຊັກຕະຫຼອດແຫຼະ. ຕື່ນແຕ່ເຊົ້າມາກໍແນ່ ເພື່ອຊິໄດ້ກິ້ງຫາ. ແລ້ວວຽກແລ້ວງານ ເພາະວ່າຕອນນັ້ນປັດຈຸໄຮ່ຢູ່ນາເດ້ ຂ້ອຍກໍໄດ້ ອັນນີ້ ນ້ຳ ບໍ່ແມ່ນວ່າອັນນີ້ດອກ ເພາະວ່າເດັກນ້ອຍນີ້ໄດ້ດີ ເພາະວ່າມື້ເຊົ້າມາແລ້ວພໍໄດ້ປຸກແມ່ຊ່າງ ແມ່ຊ່າງຄືນອນຕື່ນສວຍເດ້ ສຳນາລິກາປຸກເລີຍເນາະ ພໍດີຄອບພໍເລີຍບາດນີ້ ສຳນາລິກາປຸກເລີຍນີ້ ອ້າວ ມາຄັບ ປຸກແມ່ເຈົ້າໄປ ແລ້ວບາດນີ້ ນາລິກາປຸກເລີຍເນາະ ກິນເຂົ້າ ເຮັດຕຽມອາຫານໄປໃຫ້ພໍ່ ພີ່ນ້ອງເນາະ ຄືຮ້ອນແທ້ເນາະ ຮ້ອນເອົ້າແທ້ ຈັກວ່າຝົນຊິຕົກຢູ່ຈັກບໍ່ໄດ້ ເບິ່ງກ່ອນພີ່ນ້ອງເອີຍເນາະ ກະແວະມາຢ້ຽມມາຢາມທາງລູກພໍ່ຊ່າງເພິ່ນມື້ນີ້ ຜູກແຂນເພິ່ນໜ້ອຍກ່ອນ ຢູ່ດີມີແຮງແດ່ ໝັ້ນຍືນແດ່ເດີເນາະ ຄຳຄູນ ຄຳຄູນ ເປັນລູກຊາຍໂທນເນາະ ຢູ່ດີມີແຮງແຫຼະ ຄົນແລກຊ້ຳລະວ່າ ຍັງຢູ່ນຳເຮືອນອັນນີ້ຢູ່ເນາະ ເບິ່ງຢູ່ເດ້ ເອົາ ບໍ່ເອົາເງິນປະໄວ້ໃກ້ເພິ່ນກໍຢ່າ ພີ່ນ້ອງເນາະ ເດັກນ້ອຍໄດ້ເກີດ ເອົາເດີ ເດີເນາະ ອັນນີ້ຜູກແຂນຫຼານນ້ອຍເນາະ ຢູ່ດີມີແຮງເດີເນາະ ໃຫ້ລ້ຽງງ່າຍ ໃຫຍ່ໄວໆເດີ ໄວໆ ຢູ່ດີມີແຮງ ພີ່ນ້ອງເອີຍ ແຮງ ໃຫ້ລ່ຳໃຫ້ລວຍ ໂດຍ ເປັນຮົ່ມໂພຮົ່ມໄຊ ຄວາມຈະເລີນແຫຼະເນາະ ຂຶ້ນເໜືອລົງໃຕ້ ມີແຕ່ຄົນຮັກຄົນແພງ ໂດຍ ໂດຍ ໃຫ້ດັງ ສາທຸ ສາທຸ ຢູ່ດີມີແຮງ ມາລ້ຽງລູກຊ່ອຍພໍ່ຊ່າງນີ້ ມ່ວນແທ້ ຍັງໃຫ້ຈ້ອຍໆນີ້ ຈັກມື້ໃດພໍ່ຊ່າງຊິຟ້ອນອ້ອມນີ້ ຊິໄດ້ຟ້ອນຢູ່ເດ້ເນາະ ຟ້ອນອ້ອມນັ້ນແຫຼະ ເພິ່ນເຫັນອະນາຄົດໄດ້ເດ້ ໂອ້ຍ ມີແຮງເດີ ຢ່າໃຫ້ເກັ່ງເດີ ຈະໜ້ອຍວ່າທ່ານຜູ້ມີກຽດໄປເນາະ ຫາເງິນເກັ່ງໆໄດ້ເຮີ້ຍເນາະ ເປັນຜູ້ຊາຍເດີເນາະ ບັກຫຳເຖົ້າລັກກີ້ ເນາະ ລັກກີ້ ເຖົ້າລັກກີ້ ລັກກີ້ ພີ່ນ້ອງເອີຍ ກັບເຖົ້າບອຍ ເຖົ້າບອຍ ລັກກີ້ກໍໄດ້ ເຖົ້າບອຍກໍໄດ້ເນາະ ມາເອົາຊິ ເອົາໃຫ້ບໍ່ຈິດຖາມໄຖ່ຕໍ່ ບໍ່ຄຳບໍ່ໄດ້ເຂົ້າມາບໍ່? ບໍ່ ບໍ່ໄດ້ເຂົ້າມາດອກ ໂອ້ ມີແຕ່ມັນຄ່ຳແລ້ວເດ້ ມີແຕ່ຊິພາກັນເມືອຫັ້ນແຫຼະ ໂດຍ ຂອບອົກຂອບໃຈ ດີໃຈນຳເດີເນາະ ດີໃຈນຳ ຍິນດີນຳ ຜູ້ໃດມີໂອກາດມື້ໃໝ່ກໍຊິແວະມາຢ້ຽມມາຢາມມາຫຼິ້ນນຳຫັ້ນແຫຼະເດີອ້າຍເດີ ໂດຍ ຢູ່ຄຽງທາງໜຶ່ງເນາະ ໃກ້ໆເດ້ ໃຫ້ລາວຮູ້ເລີຍເດ້ບາດນີ້ ແຕ່ກີ້ກໍບໍ່ໄດ້ຮູ້ວ່າເຮືອນພໍ່ຊ່າງຢູ່ຫັ້ນ ແຕ່ກີ້ກໍບໍ່ໄດ້ຮູ້ວ່າເຮືອນພໍ່ຊ່າງຢູ່ຫັ້ນເດ້ ບາດນີ້ຮູ້ແລ້ວບາດນີ້ ແຕ່ວ່າຕຳຍາມຝົນກໍເຂົ້າຍາກ ໄດ້ຢູ່ ມັນໄຫຼມາຊິໜ້ອຍເນາະ ມີແຕ່ຢູ່ນີ້ກ່ອນເນາະ ຢູ່ກ່ອນ ເພາະວ່າໜຶ່ງມາໄລຍະດູຝົນ ຕິດຕາມແດ່ ເອົາ ມີແຕ່ນັ້ນໄດ້ຢູ່ດີມີແຮງໄອ້ເນາະ ມີຫັ້ນມີນີ້ກໍໃຫ້ເຮົາໄປຂ້າງສຸກສາລາຫັ້ນເດ້ ມັນໃກ້ແດ່ເນາະ ອັນນີ້ກໍຊິໄປຊິມາ ຕົນຄົນນ້ອຍແດ່ ອ້າວ ພີ່ນ້ອງເອີຍ ລ້ຽງງ່າຍ ໃຫຍ່ໄວ ບອກງ່າຍ ສອນງ່າຍເນາະ ເປັນຄົນຮູ້ຜູ້ດີເດີ ຢ່າໃຫ້ເກັ່ງເດີ ພໍ່ເຈົ້າເປັນຊ່າງໃດ ເຮັດວຽກເມື່ອຍໂວ້ຍ ເຮັດວຽກໄວ້ເມື່ອຍ ໂອ້ຍ ບໍ່ໄດ້ເດ້ເນາະ ດີໃຈນຳ ດີໃຈນຳ ພີ່ນ້ອງເອີຍ ໄປຊະພີ່ນ້ອງເອີຍ ທາງເຮົາກໍບໍ່ມີຫຍັງຫຼາຍ ມື້ນີ້ກໍມາຢ້ຽມມາຢາມທາງພໍ່ຊ່າງເພິ່ນເນາະ ມາຢ້ຽມມາຢາມຖາມຂ່າວເພິ່ນ ພີ່ນ້ອງເອີຍເນາະ ອໍ ໂດຍ ພີ່ນ້ອງເອີຍ ເອົ້າ ຝົນຊິຕົກອີກບໍ່ມື້ແລງນີ້ເນາະ ຄືເອົ້າແທ້ອັນນີ້ ເອົາ ຄ່ຳແລ້ວເດ້ພີ່ນ້ອງເອີຍ ທາງບ່າວແສນກໍຈະຂໍໂຕໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ຜິດພາດປະການໃດກໍຂໍໂທດຂໍອະໄພເນາະ ຂໍໃຫ້ FC ທຸກທ່ານມີແຕ່ຄວາມສຸກຄວາມຈະເລີນເນາະ ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງປາດຖະໜາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ສຳລັບມື້ນີ້ລ່ຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ.